ຕອນນີ້ບ່າວສິງເພິ່ນກຳລັງຕຽມໂຕຈະໄປຫາໜໍ່ໄມ້ຂອງເພິ່ນເນາະ ພີ່ນ້ອງເນາະ. ຫຸບຫອບກະເປົາອອກມາແລ້ວໄດ໋ ນີ້ເດ້ ນີ້ແຫຼະເນາະ ພີ່ນ້ອງ. ອັນເດ ກຳລັງຕຽມໂຕໄປແລ້ວໄດ໋ບາດນີ້ ຖືຜ້າຖືສຽມໄປແລ້ວ ແຕ່ງເຄື່ອງແຕ່ງຂອງແລ້ວໄດ໋ບາດນີ້ ໄປຫາໜໍ່ໄມ້ເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າໄດ້ມື້ລະເທົ່າໃດ ໜໍ່ໄມ້ ໄດ້ມື້ລະຈັກພັນກໍບໍ່ຮູ້ເນາະ ພີ່ນ້ອງເນາະ. ຈະໄປຫາໜໍ່ໄມ້ແຕ່ລະມື້ ຈັກຊິວ່າຈັ່ງໃດ ບໍ່ໄດ້ມີພິສັງ ຊີວິດງ່າຍໆ. ອ້າວ ເງິນໄປຊື້ກາເຟນີ້ ຍິ້ມເປີ້ຍໂລດ ເຂົາມາແອ່ນມາແລ້ວ. ໂອ້ ຫາໜໍ່ໄມ້ມາແລກກັນເດີ ໃຫ້ໄດ້ຫຼາຍໆ ຫັ້ນເດ. ໂອ້ຍເນາະ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ເບິດຄຳຊິບັນຍາຍ. ເປີດພາບມາຕອນນີ້ກໍມາຢູ່ກະທ່ອມທຳໃຈຂອງບ່າວສິງເພິ່ນອີກແລ້ວເນາະ ພີ່ນ້ອງ. ເຊິ່ງມື້ວານນີ້ທາງບ່າວແອນກໍບໍ່ໄດ້ເດີນທາງອອກຈາກບ້ານເບິດມື້ເນາະ ພີ່ນ້ອງ ເນື່ອງຈາກວ່າແຖວບ້ານບ່າວແອນນະຝົນຕົກເບິດມື້ເບິດເວັນເນາະ ພີ່ນ້ອງເນາະ. ຢຸດຕົກ ຢຸດຕົກຢູ່ ບ່າວແອນກໍເລີຍບໍ່ໄດ້ອອກຈາກບ້ານ ເພາະວ່ານີ້ແຫຼະ ໄປລົດຈັກເນາະ ພີ່ນ້ອງ ມັນບໍ່ຄືໄປລົດໃຫຍ່ນະ. ຖ້າວ່າໄປລົດໃຫຍ່ນີ້ ຝົນຕົກເຮົາກໍໄປໄດ້ເນາະ ພີ່ນ້ອງ. ອັນນີ້ລົດຈັກ ມັນໄປມາລຳບາກຫັ້ນແຫຼະ. ເປັນຈັ່ງໃດເດ້ພີ່ນ້ອງ ທາງຝັ່ງໄທເຮົາ ຕົກຢູ່ບໍ່ຝົນເນາະ ພີ່ນ້ອງເນາະ. ແຕ່ຝັ່ງລາວນີ້ ປັດຈຸບັນນີ້ຝົນຕົກໜັກເດ້ພີ່ນ້ອງເອີຍ ຝົນແທ້ຝົນວ່າ. ກໍນີ້ແຫຼະ ມາຢ້ຽມມາຢາມບ່າວສິງເພິ່ນກ່ອນ. ໂອ້ ເພິ່ນຕາກຜ້າເນາະ ພີ່ນ້ອງເນາະ. ປ້າດ ຈັກເປົ່າອີ່ຫຍັງອີ່ຫຍາ ມາມື້ນີ້ກະເຫັນຕົ້ມເນາະ ພີ່ນ້ອງ. ຈັກຕົ້ມຫຍັງ ຕົ້ມເຂົ້າບໍ່ ຫຼືວ່າຕົ້ມອີ່ຫຍັງໜຶ່ງ ເຂົ້າໄປກ່ອນໆ. ທີນີ້ເຂົ້າຕ້ອງໂງມເອົາຊະນີ້ເດ້ ພີ່ນ້ອງເອີຍ. ນີ້ແຫຼະ ເຮັດຢູ່ເຮັດກິນຫຍັງເດ້ບ່າວສິງນີ້ ເພິ່ນນະ. ອ້າວ ມົດງາມ ມົດງາມຄືຫຼາຍແທ້ບ່າວສິງອັນນີ້ນະ. ອໍ ມົດງາມ ໂອ້ ມີແຕ່ມົດງາມ. ໂອ້ ເຮັດຢູ່ເຮັດກິນເພິ່ນ. ຕົ້ມຫຍັງມື້ກີ້ນີ້ຮະ? ຮະ ສະບາຍດີບ່າວສິງ ສະບາຍດີ FC ເພິ່ນດູນະ. ຕົ້ມຫອຍ ອໍ ເຕັມໝໍ້. ຄວັນໄຟ ຄວັນໄຟ ຄວັນໄຟ. ມີແຕ່ມົດງາມ ໂພດໂພມົດແທ້ນີ້ ມົດຄືຫຼາຍແທ້ບ່າວສິງອັນນີ້ຮະ. ໂອ້ຍ ຕົວງາມ ຢູ່ຈົນບໍ່ໄດ້ ມົດງາມຫຼາຍແຮງອີ່ຫຼີພີ່ນ້ອງເອີຍ. ກິນເຂົ້າເຊົ້າແລ້ວບໍ່ມື້ນີ້ນະ? ຍັງເລີຍ ຍັງບໍ່ໄດ້ກິນ. ເອົາຫອຍມາໃຫ້ຕົ້ມອັນນີ້ນະ. ໂອ້ຍ ຫອຍເຂົາເກັບມາໃຫ້. ໃຜເກັບມາໃຫ້? ຄົນກາງບ້ານຜັກຂະຫຍ້າ ເຂົາຄືດີແທ້ເກັບມາໃຫ້. ເປັນຈັ່ງໃດ ກິນແລ້ວເຂົ້າເຈົ້າຫັ້ນຫຼືຍັງ? ຍັງບໍ່ໄດ້ກິນ. ເອົ້າ ແຕ່ລະມື້ບໍ່ໄດ້ກິນເຂົ້າບໍ່ດຽວນີ້ນະ? ມີແຕ່ມົດງາມພີ່ນ້ອງເອີຍ ຢູ່ບໍ່ໄດ້ເລີຍນີ້ ງາມຫຼາຍອີ່ຫຼີ. ມັນມາຕຶກຫຍັງມົດງາມນີ້ບ່າວສິງ? ຮະ ຮະ ໂອ້ ສິງ ມີແຕ່ມົດງາມ. ເຂົ້າໄປບໍ່ໄດ້ພີ່ນ້ອງເອີຍ ມີແຕ່ມົດງາມເຕັມເບິດ ງາມຫຼາຍອີ່ຫຼີຫຼໍນີ້. ມີໃຜມາຫາແລ້ວບໍ່ມື້ນີ້ນະ? ຍັງບໍ່ມີຄົນມາຫາເລີຍມື້ນີ້. ເບິ່ງແດ່ພີ່ນ້ອງ ມົດ ມົດງາມຫຼາຍກະດອກກະເດຍເຕັມເບິດແຖວນີ້ ມີແຕ່ມົດງາມ ບ່າວແອນຈົນເຂົ້າໄປໃກ້ບໍ່ໄດ້ພີ່ນ້ອງເອີຍ. ໂອ້ ຈະເປັນຂວາຍ ອໍ ໂຕ ຊິຢູ່ກັບມົດນີ້ບໍ່ນີ້ນະ? ມົດແທ້ມົດວ່າອີ່ຫຼີນີ້ ມົດຫຼາຍເກີນໄປອັນນີ້ພີ່ນ້ອງເອີຍ ເຂົ້າບໍ່ໄດ້. ບ່າວສິງຢູ່ກັບມົດ ຢູ່ກັບມົດແຮງອີ່ຫຼີນີ້. ໂອ້ ເບິ່ງນະພີ່ນ້ອງ ມົດງາມັນມາເຮັດຄົວແຖວນີ້ເຕັມໝົດພຸ້ນ. ອໍ ເຕີ ນີ້ຄືຂອງກິນລາວພຸ້ນ ຖົ່ວແຫ້ງແຕກກະໂປະເນາະພີ່ນ້ອງເນາະ. ອໍ ຖົງບ່າວແອນຊື້ມາໃຫ້ມື້ນັ້ນ. ຄວັນໄຟ ມີແຕ່ມົດງາເບິດແຖວນັ້ນກໍໄດ້. ມີໃຜມາຫາແລ້ວບໍ່ມື້ນີ້? ຍັງບໍ່ມີ. ມື້ວານມີຄົນມາຫາບໍ່? ມີແຕ່ຕອນເຊົ້າ. ຈັກຄົນ? ສອງຄົນ. ສອງຄົນ. ມື້ວານນີ້ບໍ່ໄດ້ໄປຫາໜໍ່ໄມ້ບໍ່ວານນີ້? ບໍ່ໄດ້ໄປ ຝົນຕົກເລີຍ. ຝົນຕົກເບິດມື້ວານນີ້ເນາະ. ກໍເລີຍບໍ່ໄດ້ໄປ. ເປັນຈັ່ງໃດ ໄຂ່ເບິດແລ້ວບໍ່? ເບິດແລ້ວ. ເບິດໄວແທ້. ຈັກມື້ແລ້ວນີ້ຫາກິນນະ? ຮະ? 10 ໜ່ວຍ. ເທື່ອລະ 10 ໜ່ວຍ. ຄືກິນຫຼາຍແທ້? ກິນໄຂ່ບໍ່ໄດ້ໃສ່ເຂົ້າບໍ່? ບໍ່ເລີຍ. ກິນແຕ່ໄຂ່ຊື່ໆ. ແມ່ນ. ຄືວ່າເຂົ້າກໍຊື້ມາໃຫ້ ເປັນຫຍັງຄືບໍ່ກິນ? ຫຶ? ບໍ່ຢາກບໍ່ກັບເຂົ້າ? ກິນໄຂ່ກັບໝີ່ແລ້ວກໍແລ້ວ. ກິນໄຂ່ກັບໝີ່ແລ້ວກໍແລ້ວ. ແມ່ນ. ອໍ ສະຫຼຸບແລ້ວນີ້ເຂົ້ານີ້ບໍ່ໄດ້ຢາກບໍ່? ຮະ? ເຂົ້ານີ້ບໍ່ໄດ້ຄ່ອຍນັ້ນປານໃດ. ບໍ່ຄ່ອຍກິນປານໃດ. ແມ່ນ. ບໍ່ກິນກໍໄດ້. ຄັນຂ້ອຍມາເທື່ອໜ້າ ຂ້ອຍບໍ່ຊື້ໃຫ້ເດີເຂົ້າເດີ. ຂ້ອຍຊິຊື້ແຕ່ໝີ່ມາໃຫ້ເດີ. ຂ້ອຍຊື້ແຕ່ໝີ່ກັບໄຂ່ເນາະ ສິ່ງທີ່ເຈົ້າມັກ ແລ້ວກະຢາສູບ ກາເຟເນາະ. ມັນເຂົ້ານີ້ບໍ່ກິນກໍໄດ້. ໃນທ້ອງມັນມີຢູ່ບໍ່ເຂົ້າດຽວນີ້ນະ? ມີຫຍັງແດ່ໃນທ້ອງດຽວນີ້ຮະ? ບໍ່ມີຫຍັງເລີຍ. ບໍ່ໄດ້ມີຫຍັງເລີຍ. ອໍ ມັນຊິບໍ່ປ່ວຍຕາຍບໍ່ເປັນອັນນີ້? ຄວັນໄຟບ່າວສິງພີ່ນ້ອງເອີຍ. ມັນງາມຄືຫຼາຍແທ້ນີ້ ມັນງາມບໍ່ໄດ້ຄົບບໍ່ຍາມນອນ? ບໍ່. ມັນມາຕຶກຫຍັງອັນນີ້ຮະ? ບ່ອນຢູ່ບ່ອນນອນລະພີ່ນ້ອງເອີຍ. ເບິ່ງເອົາເດີພີ່ນ້ອງ ລະປົກໄວ້ເບິດພຽງໃດ. ເຂົ້າບໍ່ກິນກໍໄດ້ເນາະພີ່ນ້ອງ. ສະເພາະຈັ່ງບໍ່ເຮັດໄຮ່ໄຖນາ ຍ້ອນບໍ່ກິນເຂົ້າກິນນ້ຳນີ້. ຈັກຊິວ່າຈັ່ງໃດ. ໄດ້ຖົງຫຍັງມາ ອັນຂາວໆເຕັມຢູ່ນີ້ນະ? ໂອ້ຍ ຖົງເອົາມາຕາກ ຖົງເອົາໃສ່ໜໍ່ໄມ້ບໍ່ນີ້ຮະ? ແຕ່ເທື່ອເອົາຖົງອັນນີ້ໃສ່ໜໍ່ໄມ້. ແມ່ນ. 20 ພັນບໍ່ເຕັມຖົງອັນນີ້ຮະ? ບໍ່ເຕັມດອກ. ບໍ່ເຕັມ. ລາວວ່າແບກໄດ້. ເຈົ້າແບກໄດ້ລະ 20 ພັນ. ມື້ນີ້ໄປອີກບໍ່ມື້ນີ້? ມື້ນີ້ວ່າຊິຂຶ້ນເມືອເຊັນເອົາກາເຟນີ້. ເມືອເຊັນເອົາກາເຟອີກແຫຼະ. ຫາໜ້ອຍມາໃຫ້ບ່າວແອນກໍ ບ່າວແອນຊິເອົາກາເຟໃຫ້. ຫາມາແລກກັນເດີ. ມື້ນີ້ວ່າຊິຂຶ້ນເມືອເຊັນເອົາກາເຟ. ເຂົາກໍໃຫ້ເຊັນບໍ່? ເຊັນເອົາ. ຈັກຊອງເພິ່ນໃຫ້ເຊັນເທື່ອໜຶ່ງນະ? ເທື່ອລະແປດຊອງ. ແປດຊອງ. ບັດແລ້ວເອົາເງິນໃນໃສໄປໃຊ້ກັບເຈົ້າ? ເນີ້ຍ ຂາຍນີ້ເລີຍ ຂາຍເສດນີ້ນະ. ຂາຍເສດເຫຼັກນີ້. ແມ່ນ. ຂາຍແລ້ວບໍ່ເສດເຫຼັກອັນນີ້ນະ? ຍັງເລີຍ. ຂາຍເສດເຫຼັກອັນນີ້ ຂາຍເສດເຫຼັກອັນນີ້ໄປໃຊ້ກັບເຈົ້າ. ຫອຍບໍ່ແມ່ນໄປເອົາມາແຕ່ໃນໂຮງງານບໍ່ຈັກແມ່ນບໍ່? ອະ ເອົາມາ ເອົາມາໄວ້ ໃຫ້. ໃຜເອົາມາໄວ້ໃຫ້? ໂອ້ຍ ເກດ ຜົວອີເກດ. ເກດແມ່ຍິງ ເກດ. ແມ່ນ. ພີ່ນ້ອງເຈົ້າບໍ່ ຫຼືວ່າໃຜເຂົາຈັ່ງເອົາມາໃຫ້? ຄົນກໍຮູ້ຈັກ ເຂົາກໍເລີຍເອົາມາໃຫ້. ອີເກດລາວວ່າ ເຂົາມັກເຈົ້າບໍ່? ຄົນໃນບ້ານ. ເຂົາກໍເລີຍເອົາມາໃຫ້ເນາະ. ເຈົ້າກໍເຄີຍໄປເຮືອນເຂົາບໍ່? ກໍເຄີຍ. ຂຶ້ນເມື່ອຍຢູ່ນະ. ຂຶ້ນໄປຢູ່ ຂຶ້ນໄປຂໍກິນເຂົ້າໜ້ອຍໜຶ່ງ ໄປຫຍັງ? ບໍ່ ຂຶ້ນບໍ່ຕັ້ງແຕ່ເຫິງພຸ້ນ. ໄປແຕ່ດົນພຸ້ນ. ຈັກມື້ແຫຼະ ເຂົາຊື້ໄຂ່ມາໃຫ້ເຈົ້ານີ້ ສີ່ມື້ບໍ່ ຫ້າມື້ຮອດບໍ່? ສີ່ມື້. ສີ່ມື້ບໍ່ແຕະໜຶ່ງ ໂອ້ ກິນເປືອງໂພດວ່າຊິເລີຍ. ຝົນຕົກ ກະເປົານັ້ນເຈົ້າຄືບໍ່ດຶງເຂົ້າມາທາງກາງໆນີ້ ມັນບໍ່ປຽກບໍ່ ເຄື່ອງເຈົ້າອັນນັ້ນນະ? ບໍ່ ທາງນັ້ນບໍ່ປານໃດ. ບໍ່ໄດ້ຊອດບໍ່ທາງນັ້ນ? ບໍ່ໄດ້. ນີ້ບ່ອນເຈົ້ານັ່ງນີ້ ຄືວ່າມັນບໍ່ໄດ້ຮົ່ວ ຮົ່ວບໍ່ບ່ອນນີ້? ກະເປົາເນາະພີ່ນ້ອງ ຊື້ກະເປົາມາໃຫ້ລາວໃສ່ເຄື່ອງ ລາວກໍໃສ່ເດ້. ຈັກຊິວ່າຈັ່ງໃດພີ່ນ້ອງເອີຍ ຢູ່ແບບນີ້ແຫຼະ ບ່າວສິງກໍໄດ້. ບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ມາອັບເດດຊີວິດຂອງບ່າວສິງໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ນອນກາງຄືນບໍ່ໄດ້ໜາວບໍ່? ຕູ້ຜ້າຫົ່ມຄືກັນຢູ່ບໍ່? ໃຫ້ອອກຢາອີກແລ້ວພີ່ນ້ອງເອີຍ. ມັນຈະໝົດງາມ ໄປເບິດ ຍາມມັນຫົກມັນເຫື່ອເດ້ພີ່ນ້ອງເອີຍ. ພີສັງພີຢາ ອອກເຄືອ. ຄິດຫາທາງໄປບໍ່ ຄືຈຶ່ງລຶງຢູ່? ຄິດຂຶ້ນເມືອເຊັນເອົາກາເຟນະ. ຄິດຂຶ້ນເມືອເຊັນເອົາກາເຟ. ຫາໜໍ່ໄມ້ມາໃຫ້ຂ້ອຍເດີ ຂ້ອຍຈະເອົາຊື້ກາເຟມາໃຫ້. ຫາບໍ່? ຫາມາແລກກັນນະ. ແລກກັນບໍ່? ຮະ? ຂ້ອຍຊື້ກາເຟໃຫ້ ແລ້ວເຈົ້າກໍເອົາໜໍ່ໄມ້ມາໃຫ້ຂ້ອຍ. ຫຼືວ່າບໍ່ຢາກໃຫ້ບໍ່ຂ້ອຍ? ວ່າຊິ ຄວັນໄຟພີ່ນ້ອງເອີຍ ຄວັນໄຟແຮງອີກ. ອັບເດດບ່າວສິງໃຫ້ພໍ່ແມ່ພີ່ນ້ອງ FC ເບິ່ງຄືເກົ່າ ບໍ່ມີຫຍັງມາກມາຍພີ່ນ້ອງເອີຍ ມີແຕ່ວ່າບ່າວແອນເຂົ້າມາເຈາະເບິ່ງມື້ນີ້ວ່າ ໄຂ່ລາວເບິດແລ້ວບໍ່ນະພີ່ນ້ອງເອີຍ ມີລາວເບິດແລ້ວບໍ່ ລາວວ່າເບິດແລ້ວເນາະ ກໍພຸ້ນແຫຼະ ດຽວບ່າວແອນກໍຊິຊື້ເຂົ້າມາໃຫ້ທາງລາວອີກເນາະພີ່ນ້ອງ ບ່າວສິງນີ້ ແອນຊິຊື້ໄຂ່ກັບໝີ່ນີ້ແຫຼະເຂົ້າມາໃຫ້ທາງລາວ ເພາະວ່າທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງແມ່ໃຈດີເພິ່ນຫັ້ນແຫຼະເນາະພີ່ນ້ອງ ເພິ່ນກໍຍັງເບິ່ງບ່າວສິງຢູ່ ເຖິງລາວຊິເປັນແບບນີ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຍັງສົງສານເນາະພີ່ນ້ອງເນາະ ສົງສານຊີວິດຄົນນີ້ແຫຼະ ມະນຸດຄົນນີ້ແຫຼະເນາະພີ່ນ້ອງເນາະ ເວົ້າງ່າຍໆກໍໄດ້. ຄືບ່າວສິງເປັນຈັ່ງໃດ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຮູ້ຈັກເບິດເນາະພີ່ນ້ອງ ແຕ່ວ່າເພິ່ນສົງສານ ໝູໝາກາໄກ່ເພິ່ນກໍຍັງລ້ຽງ ເພິ່ນວ່າ ອັນນີ້ຊີວິດຄົນ ເພິ່ນວ່າ ລ້ຽງກະລ້ຽງໄປ ເພິ່ນວ່າ ເວນກຳ ເພິ່ນວ່າ ຈັກຊິວ່າຈັ່ງໃດ ຊີວິດນີ້ແຫຼະພີ່ນ້ອງເອີຍ ໂອ້ ນັ່ງບົກມົດບາດນີ້ ກະເປົາກໍຈັກມີຫຍັງຫັ້ນນະເນາະ ພາຍໄປພາຍມາ ມີຫຍັງໃນກະເປົາ? ຢູ່ກະສອບຫຍັງ ເອີ ມັນຫຍັງ ຫາປາບໍ່? ໄປຈັບຫຼອຍ ເຈົ້າກໍໃສ່ເບັດກົບເປັນບໍ່? ເປັນບໍ່ໃສ່ເບັດກົບ? ເຄີຍໃສ່ບໍ່? ຂ້ອຍເອົາເບັດມາໃຫ້ເຈົ້າໃສ່ ເຈົ້າຈະໄປໃສ່ຢູ່ບໍ່ເບັດກົບ? ບໍ່ໄປແລ້ວຄືນ ບໍ່ໄປ ບໍ່ໄປແລ້ວ ເປັນຫຍັງຈັ່ງບໍ່ໄປ? ຢ້ານບໍ່? ບໍ່ຢາກໄປອັນໃດ ເອີ ກາງຄືນລະບໍ່ໄປ ໄປແຕ່ກາງເວັນ ກາງເວັນນະໄປໄດ້ ກາງຄືນນະໄປບໍ່ໄດ້ ຄືວ່າໄປບໍ່ໄດ້ກາງຄືນ ມັນເປັນຈັ່ງໃດນະ? ກາງຄືນ ຄົນຄືຫຼັບຄືນອນເດ້ ເອີ ກາງຄືນຍາມຫຼັບຍາມນອນ ແມ່ນ ເລີຍບໍ່ໄປ ແມ່ນ ໂອ້ຍ ຖ້າໄປແຕ່ກາງເວັນ ກາງເວັນນະໄປໄດ້ ກາງເວັນນີ້ໄປໃສກໍໄປໄດ້ເນາະ ບໍ່ຢ້ານເນາະ. ເຈົ້າຢ້ານອັນນີ້ ເຈົ້ານອນນີ້ ເຈົ້າບໍ່ໄດ້ຢ້ານໂຈນມາບໍ່? ຢ້ານບໍ່? ເອີ ກໍມີຢູ່ບໍ່ລົດຜ່ານທາງກາງຄືນນີ້? ກໍຊ່ວງກ່ອນທີ່ແຈ້ງ ເອີ ກ່ອນທີ່ແຈ້ງລະມີ ຍາມກາງຄືນລະບໍ່ມີບໍ່ ຕອນເດິກໆນີ້? ບໍ່ມີ ເອີ ສະໝໍຢູ່ເລີຍ. ບ່າວສິງເນາະພີ່ນ້ອງ. ເອົາຢູ່ບໍ່ໄຂ່ຊື້ມາໃຫ້ນີ້? ເອົາ ມີເດ້ ຮະ? ມີ ເອີ ເອົາຢູ່ບໍ່? ເອົາ ເອີ ກາເຟເດ້? ເອົາ ຢາສູບເດ້? ຢາສູບກໍເອົາ ກາເຟກໍເອົາ ເອົາຫຼາຍແທ້ ເອົາໜໍ່ໄມ້ມາປ່ຽນເດີ ເອົາບໍ່ ມາປ່ຽນກັນ ຂ້ອຍຊື້ມາໃຫ້ ປ່ຽນບໍ່? ຮະ? ໜໍ່ໄມ້ອະ ເອີ ເອົາຄິດ ຫຼືວ່າບໍ່ຢາກປ່ຽນບໍ່? ຖາມວ່າປ່ຽນບໍ່ ເພິ່ນຈຶກໆ ບໍ່ຕອບຊ້ຳບາດນີ້. ບໍ່ຢາກໃຫ້ຂ້ອຍແລ ວ່າສິ່ງນີ້ ຂ້ອຍລໍທ່ຽວເຄື່ອງຂອງໃຫ້ເລີຍ ບັດຂ້ອຍຕໍ່ລອງພັດໃສ່ໝໍ້ອີກບາດນີ້ ໂອ້ຍ ມື້ໜ້າເພິ່ນຊື້ມາໃຫ້ເດີ. ພຸ້ນແຫຼະ ເຂົ້າມາມື້ໜ້າ ພຸ້ນແຫຼະ ຊື້ໄຂ່ມາໃຫ້ ບາງທີກໍມື້ແລງ ຊື້ມາໃຫ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຝົນກໍເລີ່ມມາແລ້ວ. ເອົາ ສະບາຍດີບ່າວສິງ. ສະບາຍດີ. ໂອ້ ຝົນມາອີກແລ້ວພີ່ນ້ອງ ປລອກປອກແປກ ປລອກປອກແປກມາອີກແລ້ວ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ກໍບໍ່ມີຫຍັງຫຼາຍ ແວະວຽນເຂົ້າມາອັບເດດທາງບ່າວສິງເພິ່ນເນາະພີ່ນ້ອງເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະ ການຢູ່ຂອງເພິ່ນນີ້ເນາະ ກໍຢູ່ແບບຊີ້ແຫຼະເນາະພີ່ນ້ອງເນາະ. ຝົນຕົກມາຈ້າ ຈ້າກໍຢູ່ແບບນີ້ແຫຼະນີ້ ເສ ຊີວິດນີ້ແຫຼະຊີວິດເນາະພີ່ນ້ອງເນາະ. ຈັກຊິວ່າຈັ່ງໃດ ບໍ່ຢູ່ແລ້ວ. ໄຟຕັ້ງຕົວໜຶ່ງກໍຈັກໄປຖິ້ມທາງໃດ ເຫຼືອໄຟຕັ້ງຕົວນີ້ເນາະພີ່ນ້ອງເນາະ. ໂອ້ ຊິໄປຮອດໃສເດ້ ບ່າວແອນກໍໄດ້ ເພາະວ່າຝົນຄຶ້ມມາອີກແລ້ວເດ້ພີ່ນ້ອງເອີຍ. ພຸ້ນ ຟ້າຄຶ້ມຝົນຊິຕົກອີກແລ້ວ ໄປໃສກໍຍາກເນາະພີ່ນ້ອງ ລຳບາກຫຼາຍ. ຈັກມີລົດໃຫຍ່ເດ້ ຄືຊິຄັກ ວາສະໜາຈະໄດ້ຂີ່ລົດໃຫຍ່ນຳເຂົາຢູ່ບໍ່ເນາະພີ່ນ້ອງເນາະ. ເບິ່ງຊົງແລ້ວຄືຈະບໍ່ຄືດອກ ຖ້າເປັນແບບນີ້ເນາະພີ່ນ້ອງ. ເອົ້າ ສຳລັບຄລິບນີ້ກໍຂໍໂຕລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນ ແລ້ວພໍ້ກັນຄລິບໜ້າ ຄລິບໜ້າອີກພຸ້ນແຫຼະພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.